ຫ້ອຍຫຍັງ? ຫ້ອຍຈູບບໍ່ ຫຼືຫ້ອຍປັງ ຫ້ອຍຫຍັງ? ຫ້ອຍກະຫວະບຸ ຮະ? ແບບວ່າຫ້ອຍມັນກວ້າງ ກວ້າງປາກ ຫ້ອຍກວ້າງປາກ. ໂດຍ ຫ້ອຍຫຍັງອີກ? ຫ້ອຍກວ້າງປາກບັດນີ້ ຫ້ອຍປາກກວ້າງນະບໍ່? ແມ່ນແລ້ວ. ໂອ້ ໄດ້ອີກບັດນີ້ ຄືຈັບກະຕຸກເຫຼົ້າ. ຊິໃຫ້ຍິນ ຮະ? ເປັນ ອໍ ຊິຍິນເຫຼົ້າເປັນປະເພນີອີກແລ້ວ ເວລາແຂກຊານມາເຮືອນ. ໂອ້ ຄົນຍິນຕ້ອງກິນກ່ອນຄືເກົ່າເນາະ. ບໍ່ທັນກິນກໍເມົາແລ້ວເນາະ. ເບິ່ງ ນ້ອງຊຶມໆແລ້ວ ຊຶມໆແລ້ວ ເບິ່ງເນາະ. ນ້ອງເພິ່ນວ່າເປັນປະເພນີ ຈັ່ງຊັ້ນ ປະເພນີເຮົາໂຕຍ. ນີ້ເດີ. ເອີຍ ນີ້ແຫຼະ ຄັນແຂກມາເຮືອນ ອັນນີ້ແຫຼະຄວາມຮັກແພງ. ອັນນີ້ແຫຼະຄືຄວາມຮັກແພງບໍ? ເອີ ຮີດຄອງອັນນີ້ຈຳໄດ້ເດ້ລາວ. ປາ ດຽວຈຳບໍ່ໄດ້ ເນາະ. ເວລາແຂກຊານມາເຮືອນນະ ປະເພນີເຂົາເຈົ້າຕ້ອງໃຫ້ແບບຍິນເຫຼົ້າໃຫ້ນະພີ່ນ້ອງ. ຈັ່ງໃດລູກພີ່ວັນນີ້? ຮະ? ປະເພນີເຂົາເຈົ້າຫ້າຈອກເດ້. ກິນແລ້ວ ກິນແລ້ວ ສະນາກໍຕ້ອງກິນແລ້ວ ຈຳເປັນແຫຼະ. ໂອ້ ຄົນລະຈັກຈອກຈັ່ງຊິພໍນີ້? ເປັນໄດອ້າຍແຊບ? ຍົກນິ້ວເປືອບ. ອຸ້ຍ ເຫຼົ້າເມືອງນອງຂອງແທ້ເດ້. ເຫຼົ້າຂອງແທ້. ເຫຼົ້າເມືອງນອງ. ເຫຼົ້າເມືອງນອງ. ເຫຼົ້າເມືອງນອງເປັນເຫຼົ້າເດັດ ເຫຼົ້າດີ ເຫຼົ້າແຮງເດ້ພີ່ນ້ອງ ເຫຼົ້າແຊບ ເຫຼົ້ານົວເນາະ. ມາຊິມກັນເບິ່ງເນາະ ຈອກດຽວຄືອາດລາດເລີຍ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ມື້ນີ້ບ່າວໄທບ້ານນອກກະຢູ່ທີ່ໝູ່ບ້ານເຮືອນຊານຂອງສາວຈອຍສາວອອຍເນາະພີ່ນ້ອງເນາະ. ກະດົນແລ້ວທີ່ວ່າບໍ່ໄດ້ໄປເຮັດຄລິບນ້ອງເນາະ ກະເປັນທິດສອງທິດພຸ້ນລະເນາະ. ແລະກະມື້ນີ້ບ່າວໄທບ້ານນອກໄດ້ມີໂອກາດຜ່ານມາທາງນີ້ເນາະ ກະເລີຍແວະມາຢ້ຽມຢາມຄອບຄົວຂອງນ້ອງຈອຍນ້ອງອອຍຄືເກົ່າພີ່ນ້ອງ ສອງພີ່ນ້ອງສາວສວຍປະຈຳໝູ່ບ້ານເນາະ. ມາພີ່ນ້ອງ ດຽວບ່າວໄທບ້ານນອກກະຊິພາພີ່ນ້ອງຂຶ້ນເຮືອນຂຶ້ນຊານຂອງນ້ອງນຳກັນເນາະ ວ່ານ້ອງເປັນຈັ່ງໃດແດ່ມື້ນີ້ນະພີ່ນ້ອງ. ດຽວໄປຢ້ຽມນ້ອງນຳກັນເນາະ. ສະບາຍດີ. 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 ປາດ ສອງສາວເນາະພີ່ນ້ອງ. ມາ FC ຄອມເມັນກັນເນາະ ຈຳໄດ້ບໍ່ ແມ່ນໃຜເນາະ? ແມ່ນ ຈຳໄດ້ບໍ່ FC? ຈຳໄດ້ບໍ່? ບໍ່ໄດ້ເຂົ້າຊ່ອງບ່າວຜູ້ໄທດົນແລ້ວ. ບ່າວຜູ້ໄທໃສ? ບ່າວຜູ້ໄທ ໄທບ້ານນອກຫວາ? ໄທບ້ານນອກ. ບ່າວຜູ້ໄທບໍ່ໄດ້ມາມື້ນີ້. ແມ່ນ. ເປັນຈັ່ງໃດ ສະບາຍດີບໍ່ຊ່ວງນີ້? ສະບາຍດີຢູ່. ອໍ ແລ້ວວຽກເຮືອນວຽກຊານ ເຮັດຫຍັງຊຸມື້ນີ້? ຍັງ ວັນນີ້ນຳ ຊັກນາ ອີກສອງສາມມື້ກໍຊິຊັກໄຮ່ເລີຍ. ຊັກໄຮ່? ໂດຍ. ອໍ ນາຂອງນ້ອງນີ້ໄຖແລ້ວ? ໄຖແລ້ວ. ອໍ ໄຖແລ້ວ ກຳລັງຊິດຳແລ້ວບໍ່? ຍັງບໍ່ທັນໄດ້ດຳ ມີແຕ່ນາໃໝ່ຫັ້ນຊັກ. ອໍ ຊັກເອົາ. ແມ່ນ. ເຂົ້າ ອັນນັ້ນນານະ ບໍ່ມີນ້ຳບໍ່? ບໍ່ແມ່ນ ນາຫາເຂົ້າ ເອີຍ ນາ ເຮັດປີນີ້ ຫາກໍເຮັດໃໝ່. ອໍ ນາເຮັດໃໝ່ ປີນີ້ແຫຼະເຮັດ ນາໃສ? ແມ່ນແຫຼະ ເຮັດໃໝ່ຕ້ອງໄດ້ຊັກເອົາເນາະ. ແມ່ນແຫຼະ. ມັນເປັນດ້ານ ອັນນັ້ນນາໂນນເນາະ. ໂດຍ. ອໍ ນາໂນນພີ່ນ້ອງ. ດີເດີພໍ່ເຖົ້າເດີ ສະບາຍດີ. ສະບາຍດີແມ່ຕູ້ເດີ ບັນຊວນ ບັນຊວນ ບັນຊວນ. ນີ້ເນາະພີ່ນ້ອງ ບ່າວໄທບ້ານນອກກະມາຮອດເຮືອນຊານຂອງນ້ອງຈອຍນ້ອງອອຍເນາະ. ບ່າວໄທບ້ານນອກໄດ້ແວ່ຜ່ານມາທາງນີ້ເນາະ ກໍເລີຍແວະມາຢ້ຽມຢາມນ້ອງໆນີ້ລະ. ແມ່ນ້ອງໄປໃສບັດນີ້? ແມ່ໄປປູກມັນ. ແມ່ເຖົ້າໄປປູກມັນແຫຼະ. ໂດຍ. ອໍ ນ້ອງໆໄດ້ສະ? ນ້ອງໆໄປປູກແຂນ. ໄປຜູກແຂນ. ຜູກແຂນຜູ້ໃດ? ຢູ່ເຮືອນອ້າຍເຂີຍ. ອໍ ເຮັດວຽກ. ເຂົາເຈົ້າເອົາລູກເອົາຜົວບໍ່? ບໍ່ແມ່ນ ບໍ່ແມ່ນ ເຂົາຜູກແຂນຊື່ໆ ເຂົາຈຳຮີດເລີຍ. ເອີ ຜູກແຂນຊື່ ຈຳຮີດຈຳຄອງນີ້ບໍ່? ແມ່ນ. ອໍ ເນາະ ກໍເລີຍໄດ້ພໍ້ນ້ອງ. ຄັນຊັ້ນກໍບໍ່ໄດ້ພໍ້ແລ້ວ ນ້ອງກໍໄປໄຮ່ໄປສວນແລ້ວເນາະ. ແມ່ນ. ມື້ນີ້ນ້ອງຢູ່ເຮືອນ. ໂດຍ ໂດຍ ໂດຍ. ໂອ້ ຖືວ່າບັງເອີນເນາະ. ໂດຍ ອ້າຍກະຜ່ານທາງນີ້ວ່າຊິໄປສະໝວຍກັບຊ່ອງຢູທູບມັນຄົນເດີນທາງ ແຕ່ວ່າກໍເລີຍຊິມາແວ່ນ້ອງໆນະ. ດົນບໍ່ໄດ້ໄປຫາ. ຄິດວ່າມາມື້ອື່ນ. ວ່າຊິໄປມື້ອື່ນ ແຕ່ບໍ່ມີຄລິບ ບໍ່ມີໝ່ອງໄປ ກໍເລີຍເດີນທາງໄປມື້ນີ້. ໂດຍ. ຈັ່ງໃດນ້ອງອ້ອຍ ບໍ່ໄດ້ພໍ້ກັນຈັກເດືອນນີ້? ສອງສາມເດືອນ. ສອງສາມເດືອນ. ສອງສາມເດືອນ ສອງກັບສາມນີ້ເປັນ 5 ເດືອນແລ້ວເນາະ. ໂອ້ ເນາະ. ມາຢ້ຽມຢາມນີ້ແຫຼະ ຄອບຄົວນ້ອງຄືເກົ່າພີ່ນ້ອງ ຢູ່ກັນຫຼາຍຄົນເນາະ. ເນາະ ສາວອ້ອຍກໍງາມຄືເກົ່າ ສາວຈ້ອຍກໍງາມຄືເກົ່າເນາະ ງາມທັງສອງຄົນເລີຍເນາະ. ພີ່ນ້ອງ ຈັກຊິເລືອກຜູ້ໃດດີເນາະ ງາມໝົດເລີຍນະພີ່ນ້ອງ. ເອົາໝົດສອງກໍໄດ້. ເອົາໝົດສອງກໍໄດ້ວ່າຊັ້ນ. ໂດຍ. ໄດ້ຜູ້ບ່າວແລ້ວຕິຕອນນີ້ນະ ພາກັນໄດ້ຜູ້ບ່າວແລ້ວຕິ? ຍັງບໍ່ມີ ຍັງໂສດຄືເກົ່າ. ໂສດຄືເກົ່າ. ໂດຍ. ແມ່ນບໍ່? ແມ່ນ. ອີ່ຫຼີຕິ? ອີ່ຫຼີ. ອໍ ບໍ່ມີໃຜມັກຂີ້ຮ້າຍ. ອັນນັ້ນວ່າຊິວ່າ ມີໃຜມາເວົ້າວ່າຂີ້ຮ້າຍ ໃຜວ່າ? ເວົ້າຕົວເອງ. ບູລີຕົວເອງກໍເປັນບັດນີ້ເນາະ. ໂອ້ ເນາະ ມາຢ້ຽມຢາມນ້ອງກະຄືເກົ່າແຫຼະ ຄອບຄົວເຮືອນຊານຂອງນ້ອງ. ດຽວນ້ອງໆຊິພາໄປໃສເນາະມື້ນີ້? ຊິໄປຫາຫອຍ. ໄປຫາຫອຍ. ໄປຫາຫອຍ. ໂດຍ. ອໍ ຫອຍຢູ່ໃສແຫຼະ? ຢູ່ໜອງ ຢູ່ໜອງ. ຫອຍຢູ່ໃນໜອງ. ໜອງປາ. ໜອງໃຜ? ໜອງ ຊຸມນ້ອງເອງ. ໜອງຊຸມເຈົ້າເອງບໍ? ໂດຍ. ອໍ ມີປານຳບໍ່ໃນໜອງ? ມີ ແຕ່ວ່າຢ້ານບໍ່ໄດ້. ມີແຕ່ບໍ່ຫຼາຍ. ຫຼາຍຢູ່ ແຕ່ວ່າຢ້ານບໍ່ໄດ້. ອໍ ດຳຈັບເອົາເລີຍ. ຈັບບໍ່ເປັນ. ລອຍນ້ຳເປັນບໍ່? ເປັນຢູ່. ເປັນຢູ່ບໍ່? ເປັນ. ໂອເຄພີ່ນ້ອງເນາະ ນ້ອງໆເພິ່ນຊິພາໄປຈັບຫອຍ ເພິ່ນວ່າມື້ນີ້. ຈັບຫອຍຫຼືເກັບຫອຍນີ້? ເກັບຫອຍ. ເກັບ ຫາຊ້ອນ. ອໍ ຊ້ອນນຳ. ໂດຍ ຄັນບໍ່ໄດ້ຊ້ອນມັນກໍບໍ່ມີເດ້. ອໍ ຫອຍຫຍັງ? ຫອຍຈູບບໍ່ ຫຼືຫອຍປັງ ຫອຍຫຍັງ? ຫອຍກະວ່າໂບະ. ຮະ? ແບບວ່າຫອຍມັນກວ້າງ ກວ້າງປາກ. ຫອຍກວ້າງປາກ. ໂດຍ. ຫອຍຫຍັງອີກ? ຫອຍກວ້າງປາກບັດນີ້ ຫອຍປາກກວ້າງນະບໍ່? ແມ່ນແລ້ວ. ໂອ້ ອໍ ເຮົາຊິໄປຕອນນີ້ເລີຍບໍ່? ຄັນອ້າຍຊິໄປຕອນນີ້ກໍໄດ້. ອໍ ແລ້ວນ້ອງໄປຕອນໃດລະ? ສະດວກຕອນໃດລະ? ຈັກໜ້ອຍບໍ່ຈັ່ງໄປ? ຕອນນີ້ກໍໄດ້. ຕອນນີ້ກໍໄດ້ເນາະ. ໂດຍ. ໂອເຄເນາະພີ່ນ້ອງ. ເອົາ ຈັກໜ້ອຍເຮົາກໍໄດ້ເດີນທາງຊິພາພີ່ນ້ອງ ແລະກໍ FC ທຸກທ່ານໄປຫາຈັບຫອຍນຳນ້ອງເນາະ. ນ້ອງເພິ່ນວ່າຊິພາໄປຈັບຫອຍປາກກວ້າງເພິ່ນວ່າ. ເຮົາກໍຍັງບໍ່ຈັກເນາະ ຫອຍຈັ່ງໃດບັດນີ້ ມັນເປັນຈັ່ງໃດຫອຍປາກກວ້າງ. ດຽວໄປເບິ່ງນຳກັນເນາະ. ໂອ້ ອັນນີ້ນະ ເປັນຊິ້ນເຜົ່າຫຍັງນີ້? ເຜົ່າເມືອງກອງ. ເຜົ່າເມືອງກອງບໍ? ຜືນເທົ່າໃດ? ຮອດລ້ານ. ຮອດລ້ານ. ລ້ານກີບນີ້ບໍ? ລ້ານກີບເງິນໄທຕົກເທົ່າໃດວະ? ເກືອບ 1800 1900 1500 ບໍ? ລ້ານໜຶ່ງເນາະ ລ້ານໜຶ່ງເນາະ. ໂດຍ. ໂອ້ ລ້ານໜຶ່ງ ຄືລ້ານກີບນັ້ນລະພີ່ນ້ອງ. ອີຫຍັງ? ຊິ້ນເຜົ່າເມືອງກອງເນາະ ແຕ່ຄົນໃສ່ແມ່ນຊາວເຜົ່າ ເຜົ່າຕະໂອ້ຍ. ເຜົ່າຕະໂອ້ຍເນາະ. ກະເຂົ້າກັນໄດ້ຄືເກົ່າລະພີ່ນ້ອງເອີຍ. ງາມຄືເກົ່າເນາະ. ຊິ້ນຜືນນີ້ນະ ຖືວ່າແພງທີ່ສຸດເດ້ເນາະ. ແພງ. ປາດ ເຂົາເຮັດດົນເດ້. ນ້ອງຊື້ເອົາດົນແລ້ວບໍ່ນີ້? ບໍ່ໄດ້ຊື້. ຊິ້ນແມ່. ຊິ້ນແມ່. ເອົ້າ ແມ່. ແມ່ໃຫ້. ແມ່ນ້ອງໄດ້ມາແຕ່ໃສຊັ້ນ? ລາວເປັນເຜົ່າເມືອງກອງອີກຜູ້ໜຶ່ງ. ອໍ ຄືແມ່ນ້ອງມີສອງຄົນ. ແມ່ ແມ່ຜູ້ໜຶ່ງນະເຜົ່າຕະໂອ້ຍ. ແມ່ ແມ່ຜູ້ໜຶ່ງນະເຜົ່າເມືອງກອງ. ໂດຍ. ອໍ ຜູ້ໜຶ່ງນະບ້ານຍາງເນາະ. ອໍ ບ້ານຍາງ. ໂດຍ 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 ໂດຍເນາະ. ນ້ອງເພິ່ນໄດ້ແມ່ສອງຄົນເດ້ພີ່ນ້ອງເນາະ. ໂດຍ. ບໍ່ທຳມະດາ ນ້ອງກໍເລີຍໄດ້ຊິ້ນງາມໆ ຊິ້ນເຜົ່າເມືອງກອງ ລາຄາແພງເນາະ ປະມານ 1800 1900 ເນາະ ເງິນບາດເນາະ ແຕ່ເງິນລາວນະ 1 ລ້ານກີບພີ່ນ້ອງ. ຊິ້ນກໍງາມເນາະ ຄົນນຸ່ງກໍງາມ ເຂົ້າກັນເລີຍບາດນີ້. ປານໃດລະ ໝ່ອງທີ່ເຮົາຊິໄປຫາຫອຍນີ້? ບໍ່ໄດ້ໄກປານໃດ. ອໍ ບໍ່ຮອດຫຼັກຕິ? ຍ່າງປະມານ 15 ນາທີກໍຮອດ. ອໍ ຍ່າງປະມານ 15 ນາທີຮອດເນາະ. ຖ້າເຮົາໄປຕັກນ້ຳ. ຖ້າເຮົາໄປຕັກນ້ຳ. ເອົ້າ ຊຸມເຈົ້າຍັງໄປຕັກນ້ຳກິນຢູ່ພຸ້ນບໍ? ໂດຍ. ແມ່ນຕິ? ແມ່ນ. ອໍ ຄືແຕ່ລະມື້ນະຕ້ອງໄປຕັກນ້ຳຢູ່ພຸ້ນ? ແມ່ນ ເມືອແຕ່ສວນແຕ່ໄຮ່ກະ ຄັນບໍ່ມີນ້ຳກິນກໍຕ້ອງໄປຕັກ. ອໍ ເພາະວ່າຕັ້ງແຕ່ບ່າວໄທບ້ານນອກນະໄປຖ່າຍນ້ອງໆທັງສອງຄົນນະ ຍັງບໍ່ຈັກໄດ້ໝ່ອງທີ່ເພິ່ນຕັກນ້ຳ ແລ້ວກະສະທີ່ເພິ່ນຊິພາໄປຫາປານະ ຍັງບໍ່ເຫັນເລີຍ ແຕ່ໄດ້ຍິນນ້ອງເວົ້າຊື່ເນາະ. ໂດຍ. ອໍ ດຽວມື້ນີ້ເຮົາໄປເບິ່ງນຳກັນແຫຼະພີ່ນ້ອງເອີຍ ໄປເບິ່ງນຳກັນເນາະ ສາວອ້ອຍເນາະ. ໂດຍ. ນ້ອງອ້ອຍ ຈຳອ້າຍຄົນນີ້ໄດ້ບໍ່? ຈຳໄດ້ຢູ່. ຈຳໄດ້ຢູ່. ອໍ ລາວຊື່ຫຍັງນີ້? ມຸນ. ບ່າວມັນ. ບ່າວມັນ. ບ່າວມັນຄົນເດີນທາງບໍ? ບ່າວມັນຄົນເດີນທາງ. ນ້ອງຈົນລືມແລ້ວ. ບໍ່ແມ່ນ ບໍ່ແມ່ນ. ບໍ່ແມ່ນ. ບ່າວມັນຄົນຫຼົງທາງ ຫຼົງມາທາງພີ້ຕະຫຼອດໄດ໋ລາວນະ. ຫຼົງມາທາງຕະໂອ້ຍ. ເອີ ຫຼົງຈົນຊິຍ້າຍເຄື່ອງມາຢູ່ພີ້ແຫຼະ. ຊິຍ້າຍເຄື່ອງ ອີ່ຫຼີ. ຈຳໄດ້ດີເນາະ. ເຫັນຄລິບລາວຕະຫຼອດບໍ່? ເຫັນຢູ່. ເຫັນເນາະ. ໂດຍ ລາວມັກເຮັດຄລິບກ່ຽວກັບຫຍັງ? ກັບຜູ້ສາວ. ກັບຜູ້ສາວເນາະ. ແມ່ນ. ປາດ ລາວຄືເຮັດຈັ່ງຊີ້ເນາະ. ສາວຫຍັງ? ສາວຫຍັງທີ່ເຫັນຕະຫຼອດ? ຜູ້ທີ່ໄປໄທນຳອ້າຍ. ອໍ ໜ້າຈະແມ່ນສາວ ສາວມ່ອນ. ອີກຜູ້ໜຶ່ງເດ້? ສາວສີໄລ. ແມ່ນແລ້ວ. ເຫັນຕະຫຼອດເນາະ. ເຫັນ ກະເບິ່ງຢູ່ເນາະ. ເຫັນ ໃນຕິກຕັອກກໍເຫັນ. ເຄີຍຄິດຢູ່ບໍ່ວ່າອ້າຍຂ້ອຍນີ້ຄືວ່າໄປເຮັດຄລິບກັບຜູ້ສາວຕະຫຼອດບໍ່? ຄິດ. ຄິດ. ຈູດມັນຄົນເດີນທາງເນາະພີ່ນ້ອງ. ພໍດີແຫຼະ ອາກາດຮ້ອນຈັກໜ້ອຍ ເຮົາໄປໂຕນນ້ຳເນາະ. ໂດຍ. ພາອ້າຍລອຍນ້ຳໜ່ອຍເດີ. ນ້ອງລອຍບໍ່ເປັນ. ອ້າວ ເຊັດອ້າຍກໍລອຍບໍ່ເປັນ ເຮັດຈັ່ງໃດບັດນີ້? ຈັ່ງໃດອີກບັດນີ້ ຄືຈັບກະຕຸກເຫຼົ້າ? ຊິໃຫ້ຍິນ. ຮະ? ເປັນ ອໍ ຊິຍິນເຫຼົ້າເປັນປະເພນີອີກແລ້ວ. ເປັນໃດ ທາງພໍ່ເຖົ້າບໍ່ກິນແລ້ວບໍ່ບັດນີ້? ພໍ່ເຖົ້າບໍ່ສະບາຍ. ໂອ້ ເຈັບໄສ້. ເຈັບໄສ້ ເປັນກະເພາະບໍ່? ເຈັບກະເພາະ. ໂອ້ ເນາະ ເຫຼົ້າບໍ່ໄດ້ຄະລຳ. ຄືສາວຈ້ອຍນະ ຊິຍິນເຫຼົ້າໃຫ້ເປັນປະເພນີ ເວລາ ສາວອ້ອຍຮັບ. ເອົາແລ້ວ ອີກແລ້ວ ເມົາອີກແລ້ວ. ສາວອ້ອຍ ຊິຍິນເຫຼົ້າໃຫ້ເປັນປະເພນີເນາະ ເວລາແຂກຊານມາເຮືອນ. ໂອ້ ຄົນຍິນຕ້ອງກິນກ່ອນຄືເກົ່າເນາະ. ບໍ່ທັນກິນກໍເມົາແລ້ວເນາະ. ເບິ່ງ ນ້ອງຊຶມໆແລ້ວ. ຊຶມໆແລ້ວ ເບິ່ງເນາະ. ນ້ອງເພິ່ນວ່າເປັນປະເພນີ ຈັ່ງຊັ້ນເນາະ ປະເພນີເຮົາໂຕຍ. ນີ້ເດີ. ເອີຍ ນີ້ແຫຼະ ຄັນແຂກມາເຮືອນ ອັນນີ້ແຫຼະຄວາມຮັກແພງ. ອັນນີ້ແຫຼະຄືຄວາມຮັກແພງບໍ? ຮີດຄອງອັນນີ້ຈຳໄດ້ເດ້ລາວ. ປາດ ດຽວຈຳບໍ່ໄດ້ ເນາະ. ເວລາແຂກຊານມາເຮືອນນະ ປະເພນີເຂົາເຈົ້າຕ້ອງໃຫ້ແບບ ຍິນເຫຼົ້າໃຫ້ນະພີ່ນ້ອງ. ຈັ່ງໃດລູກພີ່ວັນນີ້? ຮະ? ປະເພນີເຂົາເຈົ້າຫ້າຈອກເດ້. ກິນແລ້ວ ກິນແລ້ວ ສະນາກໍຕ້ອງກິນແລ້ວ ຈຳເປັນແລ້ວ. ໂອ້ ຄົນລະຈັກຈອກຈັ່ງຊິພໍນີ້? ເປັນໃດອ້າຍແສບ? ຍົກນິ້ວເປືອບ. ອຸ້ຍ ເຫຼົ້າເມືອງນອງຂອງແທ້ເດ້ ເຫຼົ້າຂອງແທ້. ເຫຼົ້າເມືອງນອງ. ເຫຼົ້າເມືອງນອງ. ຄົນລະຈັກຈອກນະ ຈັ່ງພໍດີນີ້ ຈັ່ງໄດ້ນີ້ ຈຶ່ງ ເອົາຈອກກໍໄດ້. ຮະ? ຈັກຈອກກໍ? ເມົາແລ້ວ. ເອົາຈອກໜຶ່ງກໍໄດ້. ຈອກໜຶ່ງກໍໄດ້ບໍ? ບໍ່ພໍກໍ ອໍ ຫ້າຈອກກໍໄດ້ເດີ. ອໍ ໂອເຄ ດຽວເອົາ ອ້າຍຂໍຈອກໜຶ່ງຊື່ໆເດີ ຫຼາຍຈອກຢ້ານບໍ່ໄຫວ. ເຫຼົ້າເມືອງນອງເປັນເຫຼົ້າເດັດ ເຫຼົ້າດີ ເຫຼົ້າແຮງເດ້ພີ່ນ້ອງ ເຫຼົ້າແຊບ ເຫຼົ້ານົວເນາະ. ມາຊິມກັນເບິ່ງເນາະ. ນີ້ ຈອກດຽວຄືອາດລາດເລີຍ. ແຂກບ້ານແຂກເມືອງມາຢ້ຽມເນາະນ້ອງເນາະ ແມ່ນບໍ່ ຄົນສວຍ? ອ້າຍມັນເຮັດເຕັມໆເນາະ ເພາະວ່າທ້ອງລາວໃຫຍ່ໆ. ເອີຍ ເຕັມທີ່ເລີຍ ເຕັມທີ່ເລີຍ ວ່າມັນນະ. ມັນຍັງກໍເຮົາເອົາເຕັມໆບໍ? ເອົາອີກ ເອົາອີກ ເພີ່ມອີກ. ຄັກອີ່ຫຼີນີ້ ແມ່ນ ຮັບນ້ອງໆ ຕ້ອນຮັບຄັບ. ໂອ້ ການຕ້ອນຮັບຂອງຊົນເຜົ່າບຣູໂຕໂອຍເນາະ ເພິ່ນຊິຍິນເຫຼົ້າໃຫ້ນະ. ນີ້ຄື ຊິກິນອີກບໍ່? ຈວດຄັກ. ນີ້ຄືອ້າຍມັນ ນີ້ຄືເຂົາເຈົ້າກຽດແຂກ ກຽດແຂກແບບຮັບ ນັບຖືແຂກມາເຮືອນມາຊານເດ້ນີ້ ໃຫ້ກຽດ ໃຫ້ກຽດກັນນະ. ແມ່ນບໍ່ນ້ອງອ້ອຍ? ອັນນີ້ຄືໃຫ້ກຽດແຂກມາເຮືອນມາຊານເນາະ ພໍ່ເຖົ້າເນາະ ແມ່ນບໍ່? ຮັບແຂກ ຮັບແຂກເນາະ. ສາມັກຄີກັນ. ເອີ ສາມັກຄີກັນນັ້ນລະເນາະ. ເຮົາຊິມາຍົກກັບລາວນະ. ເອີ ແຕ່ກີ້ຍົກຢູ່ ແຕ່ດຽວນີ້ຄືກັນ. ມາພີ່ນ້ອງ ຕອນນີ້ສາວຈ້ອຍສາວອ້ອຍເພິ່ນກະແຕ່ງພາເຂົ້າສູ່ທີມງານບ່າວໄທບ້ານນອກກິນເຂົ້າກິນນ້ຳເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ນ້ອງໆເພິ່ນກະຊິພາໄປຈັບຫອຍປາກກວາງ ເພິ່ນວ່າ ຫອຍປາກກວາງກວ້າງອີ່ຫຼີເນາະພີ່ນ້ອງເນາະ. ຫອຍຈົນຊິຍິງແຂ້ວກັດພຸ້ນແຫຼະ. ເບິ່ງເນາະ. ໂອ້ ພໍດີວ່າສ່ຳນີ້? ເອົາເຕັມເລີຍ ເຕັມເລີຍ ເຕັມ ເຕັມ. ໂອ້ ຍິນເຫຼົ້າອີກແລ້ວເນາະ. ບ່າວແຊບນີ້ບໍ່ຍອມ ເພິ່ນຢາກລອງເຫຼົ້າເດັດເຫຼົ້າດີຢູ່ເຫຼົ້າເມືອງນອງເພິ່ນວ່າ. ຢ່າບອກເດີ. ເອົາອີກ ອ້າຍເດ້ ອ້າຍເອົາອີກບໍ່? ຈັ່ງໃດນະ? ອ້າຍເອົາ ຍັງກ່ອນ ຍັງກ່ອນ ພໍລະ. ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ເອົາ ຄືຈິງໆ ອ້າຍບໍ່ໄດ້ກິນນະນີ້ ອ້າຍມາຫາ. ນີ້ ນ້ອງເພິ່ນໄປຊື້ຂອງກິນມາເນາະ ຕ້ອນຮັບອ້າຍໃຫຍ່ເພິ່ນມາ. ໂອ້ຍ ມາ ມາພີ່ນ້ອງ ກິນເຂົ້ານຳກັນເນາະ. ກິນເຂົ້ານຳກັນເດີ ຈາໂດຍງວຍເດີ ເດີທຸກຄົນເດີ ກິນເຂົ້າກິນນ້ຳ. ໂດຍ. ກິນ 40 ສອງຊາວນຳ. ແມ່ນບໍ່? ໃຈດີນຳກັນ. ກິນກໍມີ. ສ້າງບໍ່ມີແຖວບ້ານເນາະ. ເບິ່ງເນາະ ຈອກທີສອງແລ້ວເນາະ ມັນຄົນເດີນທາງ. ແກ້ເມື່ອຍ. ຢ້ານອ້າຍເມື່ອຍ. ຢ້ານເຮົາເມື່ອຍບໍ່? ໂດຍ. ໂອ້ ອັນນີ້ມັນແກ້ເມື່ອຍໄດ້ບໍ່? ແກ້ໄດ້. ໂອ້ ໂຕຢ່າຕົວະເຮົານະ ເຮົາເຊື່ອຄົນງ່າຍ. ບໍ່ຕົວະ. ເຮົາເຊື່ອຄົນງ່າຍ ຜູ້ສາວເວົ້າເຮົາເຊື່ອໂລດນະ. ພີ່ນ້ອງເອີຍ ເຮັດອີ່ຫຼີເດ້ເນາະ ບໍ່ຍອມຄືກັນນີ້. ທາງນີ້. ເອົ້າ ເມົາເລີຍເນາະ. ບໍ່ ອ້າຍຍອມແລ້ວ. ໂດຍ. ເມົາແລ້ວ. ຫຼົງທາງເລີຍບັດນີ້. ໂຕຊື່ຫຍັງເຮີ້ຍ? ຫຼົງຮອດຊື່ບາດນີ້. ເຮົານີ້ແຫຼະຊື່ອ້ອຍ. ໂອ້ ແມ່ນບໍ່? ສະບາຍດີບໍ່ສາວອ້ອຍ? ເຮົານະ ກະຄືບໍ່ໄດ້ເຈີຊຸມເພິ່ນເຫິງອີ່ຫຼີເລີຍ. ວິວເຮືອນຄົວຂອງເພິ່ນເນາະ ເພິ່ນພາໄປເບິ່ງ ນີ້ເນາະ ລຽບຮ້ອຍແລ້ວເຮືອນຄົວຂອງນ້ອງ. ເຮືອນຄົວເພິ່ນຄືອັນນັ້ນແທ້ບ່າວ ຄືແນມເຫັນວິວພູເຂົາສວຍ. ສຸດຍອດເນາະ ຊົມວິວໄດ້ເລີຍເນາະ. ອໍ ຊິວໆ ຢ່າບອກເດີ ກາງຄືນມານັ່ງຊົມວິວຢູ່ນີ້. ຢ້ານ ບໍ່ໄດ້ອອກ. ມືດຄັກບໍ່ແຖວນີ້ກາງຄືນ? ມືດ ມັນບໍ່ມີ. ນີ້ເນາະ ເຮືອນຄົວຂອງນ້ອງແລ້ວແຫຼະ. ກະໂຕະ ກະໂຕະ. ບັນຍາກາດດີເນາະ ລົມພັດເຢັນສະບາຍເລີຍ ບໍລິເວນເຮືອນຊານຂອງສາວຈ້ອຍສາວອ້ອຍເນາະ. ນີ້ ລົມພັດໂຄດເຢັນດີເລີຍພີ່ນ້ອງເນາະ ນີ້. ເລື່ອຍເອງເນາະ. ໂດຍ ເຮົາຊື້ແຕ່ນ້ຳມັນ. ຊື້ແຕ່ນ້ຳມັນ ກັບຍາດພີ່ນ້ອງມາຊ່ອຍກະຊື້ແນວຢາກແນວກິນໃຫ້ເພິ່ນ. ແມ່ນແລ້ວ. ເຮັດສູ່ເພິ່ນກິນເນາະ. ແມ່ນ. ໃຜເປັນຄົນເຮັດ ຊຸມໂຕບໍ່? ແມ່. ແມ່. ຊຸມເຈົ້າເປັນລູກມື? ເຮັດຊ່ວຍຢູ່. ເອີ ລູກມືແຫຼະນະ. ລູກມືເຮັດຊ່ອຍ. ແຕ່ປຸງບໍ່ເປັນ. ປຸງບໍ່ເປັນ. ໂອ້ ນ້ອງປຸງບໍ່ເປັນ. ຢ້ານບໍ່ແຊບ. ເອົ້າ ເວົ້າຕົງກັນ. ບັດຖ້າອັນນັ້ນເດ້ຊະ ບັດຖ້າໄອ້ມີຄອບຄົວເດ້ ເຈົ້າຊິເຮັດພຽງສູ່ຜູ້ບ່າວກິນ ທອດໄຂ່ບໍ່ເຮີ້ຍ? ຈຳເປັນຕ້ອງເຮັດ ບໍ່ແຊບກະຢ່າ. ໂອ້ ຈຳເປັນຕ້ອງເຮັດ ກະຢ່າຕີເດີບໍ? ຖ້າໃຜມາເປັນຄົນຂອງໃຈກະຄືຈຳເປັນຕ້ອງເຮັດໃຫ້ເນາະ. ໂດຍ. ເຮັດສຸດຝີມືເນາະ. ໂດຍ. ອໍ ສຸດໆ ສຸດໆອີ່ຫຼີກະຄືບໍ່ລ້າງມື. ລ້າງ. ອັນນີ້ເດ້ຊະ ອາເປາະ ພາສາໂຕເອຍນະອາເປາະ ແຕ່ພາສາລາວນ້ອງບໍ່ຮູ້. ໂອ້ ອາເປາະ. ແມ່ນ ອາເປາະ. ພາສາລາວເອີ້ນວ່າກະເລ ບໍ່ແມ່ນກະຍັງ ກະເລຍ. ກະເລຍ. ກະເລຍຫວາ? ກະເລຍ. ໂອ້ ກະເລຍ. ແມ່ນໆໆ. ໂອ້ ມັນຊິຍາວກວ່າກັນ. ກະເລຍ ມັນກໍຄື ອັນນີ້ກະຍັງ ອັນນີ້ກະຍັງ ອັນນີ້ກະເລຍ. ກະຍັງ ແຕ່ວ່າພາສານ້ອງເອີ້ນນະກະເລຍ. ກະເລຍບໍ? ໂດຍ. ອໍ ເວົ້າງ່າຍວ່າມັນຍາວກວ່າກັນ ແຕ່ຊື່ບໍ່ຄືກັນເນາະ. ແມ່ນໆໆໆໆ. ອັນນີ້ນະ ປະມານ 50 ເນາະ ເຮົາຊື້ປະມານ 50 ພັນ. ເອົ້າ ເຈົ້າຊື້ບໍ່? ຊື້ເອົາ ເຮັດບໍ່ເປັນ. ເຮົານຶກວ່າເຮັດເອົາ ອັນນີ້ຊື້ເອົາ. ແມ່ນ. ຊື້ເອົາບໍ? ຂອງໃຊ້ກໍຊື້ເອົາ. ຊື້. ສ່ວນຫຼາຍເອົາໄປໃສ່ຫຍັງນີ້ນະ? ຊິໄປແບກເຂົ້າ. ເອີ ໃສ່ເຂົ້າ ໃສ່ເຂົ້າຕັກນ້ຳ. ແມ່ນ ໃສ່ ໝາກແຕງ ແບກໝາກແຕງ. ແບກໝາກແຕງ. ເສຍສັນທີ່ເຈົ້າໃຊ້ທຸກມື້ ທີ່ໃຊ້ແບກນ້ຳທຸກມື້ໂຕໃດ? ພຸ້ນ. ເສຍ ອ້າຍ ພາອ້າຍໄປເບິ່ງແດ່ເປັນຈັ່ງໃດ? ບໍ່ໃສ່ເວລາໄປຕັກນ້ຳ. ໂອ້ ອັນນີ້ນ້ຳກິນບໍ່ນີ້? ນ້ຳກິນ. ຄັນບໍ່ມີນ້ຳກິນກໍເຕັມນີ້ແຫຼະ. ໃສ່ຈັກຫຼາຍປານໃດ? ມັນຈົນເຕັມ ຄັນແບບວ່າເນາະ ອຸ້ຍ ຄັນມັນໝົດຫຼາຍ ໄຫວບໍ່? ແບກໄຫວບໍ່ນີ້? ບໍ່ໄຫວກໍຕ້ອງໄຫວ. ສາວອ້ອຍນະລາວນະ ກະເປົາ ອັນນີ້ນະຂ້ອຍ ໂອ້ ອັນນີ້ ອັນໃຫຍ່ນີ້ເຈົ້າເອົາ. ໂດຍ ສາວອ້ອຍກະເປົາ ໃຫ້ນ້ອງອ້ອຍນັ້ນແບກເປັນກະເປົາເປ້ແບກເອົາ. ແມ່ນແລ້ວ. ແບບໄດ້ປົງບໍ່? ໝາຍເຖິງວ່າແບກຈາກສ້າງມານີ້ໄດ້ປົງຈັກເທື່ອບໍ່? ຄືຮອດເຮືອນເລີຍ? ຮອດເຮືອນເລີຍ. ຮອດເຮືອນເລີຍ ບໍ່ໄດ້ພັກເລີຍບໍ່? ບໍ່ ບໍ່ໄດ້ພັກ. ແຂງແຮງ ແຂງແຮງຄັກເນາະບ່າວເນາະ. ໄກບໍ່ໝ່ອງຕັກນ້ຳກະ? ໄກຢູ່. ໃກ້ໆນະ ໃກ້ໆໜອງສະເຮົານີ້ແຫຼະ. ໃກ້ໆໜອງສະເນາະ. ໃກ້ໆທີ່ໝ່ອງທີ່ໂຕຊິພາຊຸມເຮົາໄປມຸດງຸມຫອຍ. ໂດຍ. ຫອຍປາກກວ້າງບໍ່? ເຂົາເອີ້ນຫອຍຫຍັງເກາະ? ຫອຍປາກກວ້າງມີແຂ້ວ. ຫອຍ ແບບມັນສ່ຳນີ້ນະ ແຕ່ວ່ານ້ອງບໍ່ຮູ້ພາສາລາວ. ປາກມັນໃຫຍ່ ກະຄືຫອຍປາກກວ້າງ ຫຼືປາກບໍ່ກວ້າງ. ເບິ່ງເດີພໍ່ເຖົ້າເດີ. ເຮົາກະໄປເບິ່ງນຳກັນເດີທຸກຄົນເດີ. ເບິ່ງ ໄດ້ກະປຸກນ້ຳເກືອຂອງບ່າວໄທບ້ານນອກໄປນຳ. ກະປຸກນ້ຳເກືອນີ້ ແບັດລືມຢູ່ນຳແມ່ໂຂງກັບລືມຢູ່ໃນຫ້ອງ. ເຮົາກະຊິພານ້ອງໆ ເອີຍ ບໍ່ແມ່ນ ນ້ອງໆຊິພາເຮົາໄປ ເພາະວ່າເຮົາບໍ່ຈັກຢູ່ແລ້ວເນາະບ່າວເນາະ. ແມ່ນໆໆ. ບໍ່ຈັກໝ່ອງຊິພາໄປ ຫອຍຫຍັງ ປາກກວ້າງປາກຖີ່ ກະຕ້ອງໄປເບິ່ງນຳກັນ ເພາະວ່າເຮົາກໍບໍ່ເຄີຍເຫັນຄືກັນ. ໂດຍ. ກໍເລີຍ ອ້າຍກໍບໍ່ເຄີຍເຫັນ ຈັກເປັນຈັ່ງໃດເນາະ. ປາຄືຊິບໍ່ໄດ້ ຫຼາຍບໍ່? ນ້ອງອ້ອຍ ຫຼາຍບໍ່? ໂອ້ ບໍ່ໄດ້ຊ່ອນແຕ່ດົນແລ້ວ. ອໍ ມີແຕ່ພໍ່ໄປເອົາປາ. ໂດຍ ແຂກມາເຮືອນນະ. ໂອ້ ພໍ່ຊິໂຍ ແລ້ວນ້ອງຊິພາໄປນີ້ ຄືເປັນ ເປັນສະນ້ຳຂອງໝູ່ບ້ານ ຫຼືວ່າເປັນຫ້ວຍຂອງໝູ່ບ້ານບໍ? ບໍ່ແມ່ນ ສະເຮົາເອງ. ໂອ້ ເປັນສະເຮົາເອງ. ແຕ່ກ່ອນນະລວມ ແຕ່ວ່າເຮົາຊື້ແລ້ວ. ໂອ້ ເຈົ້າຊື້ແລ້ວ. ໂດຍ. ຊື້ກໍເປັນຂອງນ້ອງເອງເນາະ ບັດນີ້ເນາະ. ໂດຍ. ເປັນຂອງຕົວເອງນີ້ແຫຼະ. ເປັນຂອງຕົວເອງ ດີແລ້ວ ດີແລ້ວ ດີແລ້ວ. ເພາະວ່າມັນຕິດດິນເຮົາເດ້ ກໍເລີຍຊື້ເອົາ. ໂອ້ ມັນຕິດດິນເຈົ້າຂອງ ກໍເລີຍຊື້ເອົາຊະ. ໂດຍ. ກໍເລີຍເປັນຂອງເຮົາເລີຍ ເຮົາກໍເລີຍເອົາປາໄປປ່ອຍໄດ້. ແມ່ນ. ເອົາໄວ້ກິນຍາມແລ້ງເນາະ ຍາມຂາດອາຫານຂາດແຄນເນາະນ້ອງເນາະ. ຍາມກິນງະກໍໄດ້ ຫຼືວ່າມີແຂກມາເຮືອນ. ໂອ້ ຍາມກິນງະກໍຄືກິນງະກໍຄື ຖ້າວ່າ ເປີດປະຕູເລົ້າ ເປັນພາສາຜູ້ໄທກໍເປີດປະຕູເລົ້າ ຫຼືວ່າບ້ານເຮົາກໍບຸນກອງເຂົ້າ ປະມານນັ້ນເນາະ. ແມ່ນ. ເດືອນ 12 ເນາະ. ໂດຍ. ໂອ້ ແຕ່ປີນີ້ນ້ອງກໍໂທມາບອກຢູ່ເດ້ ວ່າ ນ້ອງເພິ່ນຊື້ຊີ້ນງົວຊີ້ນຄວາຍຈັກພູດເກາະ ໂທມາຫາອ້າຍ ໃຫ້ອ້າຍມາ ແຕ່ອ້າຍຄາວຽກນະ. ລ້ານຫ້າ. ອ້າຍນະບໍ່ໄດ້ໂທ ອ້າຍ. ຮະ? ນີ້ອ້າຍບໍ່ໄດ້ໂທ. ອ້າຍມັນບໍ່ໄດ້ໂທເນາະ ແຕ່ວ່າໂທອ້າຍເນາະ ໄທບ້ານນອກເນາະ. ຍັງບໍ່ໄດ້ຮູ້ຈັກເນາະ. ຍັງບໍ່ທັນຮູ້ຈັກ. ຮູ້ຈັກແລ້ວ ແຕ່ນ້ອງບໍ່ໄດ້ໂທຊື່ໆ. ເຮົາບໍ່ມີເຟສກັນ. ແມ່ນ. ບໍ່ມີເຟສກັນ. ເຮົາກຳລັງມີເຟສກັນຫວ່າງ ນ້ອງເບິດໄປເທົ່າໃດຊື້ນະ ຈັກພູດ? ລ້ານຫ້າ. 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 ຈັກພູດເລີຍ ໄດ້ບໍ່ 10 ພູດບໍ? ປະມານ ສອງ ຊິຮອດ 10 ໂລພຸ້ນ. ໂອ້ ຊີ້ນປະມານ 10 ໂລເນາະ. ບຸນປາກໄທບ້ານນອກບໍ່ມີ ບໍ່ໄດ້ກິນຊີ້ນ. ເພິ່ນໂທຫາແຕ່ເຊົ້ານະ ມາອີ່ຫຼີເດີອ້າຍ ຖ້າບໍ່ມານ້ອງຊິຄຽດ ແລ້ວກໍບໍ່ໃຫ້ໄປຖ່າຍຄລິບອີກ. ອ້າຍມາບໍ່ໄດ້ ອ້າຍຕິດທຸລະແຮງຊ່ວງນັ້ນນະ ອີ່ຫຼີ ກໍເລີຍບໍ່ໄດ້ມາເນາະ. ໂດຍ ປີ ໜ້າ ມີແຕ່ບ່າວໂກ້ຍມາ. ມີແຕ່ບ່າວໂກ້ຍມາເນາະ. ກັບບ່າວຄຳ. ກັບບ່າວຄຳບໍ ສອງຄົນ. ແມ່ນ. ໂອ້ ແລ້ວກໍຄົນໄທຜູ້ໜຶ່ງເນາະ. ມີຄົນໄທມາອີກ. ແມ່ນ. ໂອ້ FC ບໍ? FC. ໂອ້. ມາກັບບ່າວໂກ້ຍ. ມາກັບບ່າວໂກ້ຍ. ໜ້າຊິແມ່ນຄົນທີ່ເຈົ້າພາມາຊຸດກ່ອນນະມັ້ງ. ບໍ່ແມ່ນ. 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 ອັນນີ້ຈັກເຂົາມາຕອນໃດເຮົາບໍ່ຈັກ. ໂອ້. ໂດຍ. ລາວພັກຢູ່ເຊໂປນເລີຍ ກໍຂໍໄປນຳບ່າວໂກ້ຍເລີຍ. ໂອ້. ເຫັນໃນຄລິບ. ບ່າວໄທບ້ານນອກບໍ່ຈັກ ບໍ່ຮູ້ເລື່ອງ. ບໍ່ຈັກເນາະ ຂ້ອຍບໍ່ໄດ້ມາຊ່ວງນັ້ນຫຍັງວະ. ໂອເຄ ຄັນຊັ້ນເຮົາກະຊິປິດຄລິບຢູ່ໝ່ອງນີ້ເນາະ ຊິພານ້ອງໆໄປ ເອີຍ ນ້ອງໆຊິພາໄປຫາຫອຍເນາະ. ຂອບໃຈທຸກຄົນເດີນ້ອງ ທີ່ເຮັດກັບເຂົ້າໃຫ້ອ້າຍກິນເດີ ຂອບໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ. ໂອເຄ ໄປແລ້ວເນາະ ບາຍບາຍເນາະ ບາຍບາຍກັນເດີ ບາຍບາຍ. ທາງນີ້ແດ່ ທາງນີ້ແດ່. ລຸຍນ້ຳແລ້ວຄັບ ລຸຍນ້ຳແລ້ວ ລຸຍນ້ຳແລ້ວບັດນີ້. ໄປຫາຫອຍນຳກັນເດີພີ່ນ້ອງ.